ຊ່ວງນີ້ໂຈນໃນບ້ານເຮົາລະບາດໜັກ ແລະກະກໍ່ເຫດແບບລາຍວັນ. ທ່ານໃດທີ່ວ່າມັກໃຊ້ຂອງມີຄ່າຕ້ອງລະມັດລະວັງເປັນພິເສດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເຫດການທີ່ເກີດຂຶ້ນສົດໆຮ້ອນໆ ແລະກະກຳລັງເປັນປະເດັນ ແລະກະຖືກແຊກັນຫຼາຍທີ່ສຸດໃນໂຊຊຽວຂອງລາວໃນປັດຈຸບັນ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບນຳກັນ. ຕອນນີ້ເຫັນລົດໂຈນແລ້ວເດີພີ່ນ້ອງເດີ, ແຕ່ວ່າໂທລະສັບທ້າວອີ້ທີ່ວ່າເພິ່ນໄປຕາມຫາຫັ້ນ ແມ່ນເຮັດເຫ່ຍເດີ, ຜູ້ໃດເຫັນຄືນສົ່ງລາວເດີ ເພາະວ່າລາວເປັນຄົນໄປນຳໂຈນ, ແຕ່ວ່າໄດ້ແຕ່ລົດໂຈນຫັ້ນບໍ່ເຫັນ, ຖິ້ມລົດໄວ້ວ່າຊັ້ນ. ນີ້ທະບຽນລົດນັ້ນນີ້ເດີ, ຜູ້ໃດເຫັນໄອໂຟນ 16 ຂອງທ້າວອີ້ຫັ້ນນະ ກະລຸນາສົ່ງຄືນໃຫ້ເດີພີ່ນ້ອງເດີ, ເພາະວ່າລາວເປັນຄົນໄລ່ນຳໂຈນໃຫ້ແມ່ຕູ້ທີ່ວ່າຖືກດຶງສະຄໍເນາະ ຢູ່ບ້ານສີຫານໃຕ້ເຮົາເດີນີ້ເດີ. ແລະທີ່ຜ່ານໄປກໍຄືພາບເຫດການທີ່ກຳລັງຖືກແຊກັນຫຼາຍໃນໂຊຊຽວຂອງລາວໃນປັດຈຸບັນ, ກໍຄືເຫດການເກີດຂຶ້ນໃນວັນທີ 27 ກໍຄືໂຈນດຶງສາຍຄໍແມ່ຕູ້ທີ່ຊື່ນົງ ຢູ່ບ້ານສີຖານໃຕ້ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນຂະນະທີ່ເກີດເຫດດຶງສາຍຄໍ ໄດ້ມີພົນລະເມືອງເຫັນເຫດການພໍດີ, ພົນລະເມືອງດີເລີຍວ່າຊ່ວຍຂັບລົດຕາມລົດໂຈນໄປ. ຫຼັງຈາກນັ້ນໂຈນໄດ້ເຫັນລົດຂອງຕົນເອງລົ້ມ ກໍເລີຍວ່າຖິ້ມລົດຈັກເອົາໄວ້ ແລ້ວກໍແລ່ນໜີໄປແຕ່ໂຕກັບສາຍຄໍທີ່ດຶງມາ. ຕອນນີ້ຍັງບໍ່ສາມາດຈັບໂຈນໄດ້, ເຊິ່ງວ່າເຈົ້າໜ້າທີ່ກຳລັງລົງພື້ນທີ່ ແລະກໍມີການເກັບກຳຂໍ້ມູນ. ອັນນີ້ຄືອີກໜຶ່ງເຄສ ອີກໜຶ່ງຕົວຢ່າງເນາະ ສຳລັບທ່ານໃດທີ່ວ່າມັກໃຊ້ຂອງມີຄ່າ ໂດຍສະເພາະຜູ້ຍິງ ແລະກະຄົນທີ່ເປັນຜູ້ເຖົ້າແບບນີ້ ກໍຄວນທີ່ຈະເອົາອອກເນາະ, ບໍ່ຄວນທີ່ຈະໃສ່ ເພາະວ່າມັນອັນຕະລາຍ, ເພາະວ່າໂຈນຊຸມື້ນີ້ລະບາດໜັກ, ເພາະວ່າມັນມີທີ່ມາຫຼາຍຢ່າງເນາະ, ບໍ່ວ່າຈະເປັນພວກຢາເສບຕິດ, ບໍ່ວ່າຈະເປັນການພະນັນອອນລາຍຫຍັງຕ່າງໆ. ອັນນີ້ກໍເປັນຕົ້ນເຫດທີ່ພາໃຫ້ເກີດມີໂຈນໃນສັງຄົມບ້ານເຮົາຄ່ອນຂ້າງທີ່ຈະຫຼາຍ. ຄືຕອນນີ້ໂຈນຫຼົບໜີໄປໄດ້ ແຕ່ວ່າຍັງມີລົດຈັກເນາະ, ກໍຄືລົດຈັກຂອງໂຈນນີ້ຖິ້ມໄວ້. ໂຕນີ້ເປັນຫຼັກຖານຊັ້ນດີເນາະ, ເລື່ອງນີ້ສືບບໍ່ຍາກແນ່ນອນ ເພາະວ່າມີລົດຈັກຢູ່ແລ້ວ. ໄປເບິ່ງເລກຈັກເລກຖັງ ແລ້ວກະນຳຫາຂໍ້ມູນໃນກົງໂຕນ ມັນກໍບໍ່ຍາກ ວ່າຜູ້ໃດເປັນເຈົ້າຂອງ ສາມາດທີ່ຈະຕິດຕາມໄດ້ງ່າຍ. ຈັ່ງໃດກໍຕາມ ຂໍໃຫ້ໄດ້ຄຳກັບຄືນມາໄວໆເນາະ ຊ່ວງນີ້ ເພາະວ່າຄຳມັນກໍຄ່ອນຂ້າງມີລາຄາສູງເນາະ, ດຽວນີ້ກໍ 40-50 ລ້ານ ກໍຖືວ່າຄຸ້ມຄ່າຢູ່ເດ້ ຄັນເຂົາເຈົ້າລັກໄປໄດ້ບາດໜຶ່ງກໍຖືວ່າຄຸ້ມ ເພາະວ່າມູນຄ່າຂອງຄຳປັດຈຸບັນຄ່ອນຂ້າງທີ່ຈະສູງ. ຖ້າທຽບໃສ່ລາຄາລົດນີ້ ຖືວ່າແພງກວ່າລາຄາລົດທີ່ໂຈນຖິ້ມໄວ້, ແຕ່ວ່າລົດນີ້ເປັນຫຼັກຖານຊັ້ນດີ ສາມາດທີ່ຈະນຳໄປຫາເຈົ້າຂອງລົດໄດ້ງ່າຍເນາະ. ບາງທີລົດອາດຈະຖືກລັກມາອີກເທື່ອໜຶ່ງເນາະ. ຈັ່ງໃດກໍຕາມ ຝາກເຕືອນຜູ້ທີ່ວ່າມັກໃສ່ສາຍຄໍຄຳ ໂດຍສະເພາະຜູ້ເຖົ້າ ຕ້ອງໄດ້ລະມັດລະວັງເປັນພິເສດ, ຕ້ອງໄດ້ມີສະຕິຫຼາຍໆເນາະ. ຊ່ວງນີ້ບ້ານເຮົາໂຈນມັນຫຼາຍ ກໍຄືເຮົາວ່າແຫຼະ ມັນລະບາດໜັກ ແລະກໍມີການກໍ່ເຫດແບບລາຍວັນ. ແລະບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເລື່ອງຄຳຄືກັນ. ຕາມອີກຂ່າວໜຶ່ງທີ່ວ່າເກີດຂຶ້ນຢູ່ວັງວຽງ ກໍຄືເປັນປະເດັນທີ່ວ່າຖົກຖຽງກັນໃນໂຊຊຽວຂອງລາວ ກໍຄືເລື່ອງຂອງຜູ້ບ່າວໜ້າຕາດີທີ່ວ່າໄປເບິ່ງຄຳຢູ່ຮ້ານຄຳແຫ່ງໜຶ່ງ ຢູ່ໃນຕະຫຼາດເມືອງວັງວຽງ. ຫຼັງຈາກນັ້ນກໍຄືຊົກເອົາຄຳ ແລ້ວກໍແລ່ນໜີໄປ. ເຊິ່ງວ່າເຫດການນີ້ໄດ້ກາຍເປັນປະເດັນໃນໂຊຊຽວຂອງລາວ ມີການຖົກຖຽງກັນຫຼາຍ. ຄືເຫດການນີ້ມັນເກີດຂຶ້ນໃນຕອນເຊົ້າຂອງວັນທີ 25 ເດືອນ 12 ປີ 2025 ທີ່ຜ່ານມາ, ເຊິ່ງວ່າມີຊາຍຄົນໜຶ່ງທຳທ່າວ່າເປັນລູກຄ້າ ຍ່າງເຂົ້າຮ້ານຄຳແກ້ວອຸດອນ ທີ່ຕະຫຼາດເມືອງວັງວຽງ ແຂວງວຽງຈັນ. ເບື້ອງຕົ້ນທຳທ່າມາເລືອກຄຳ, ໃນຂະນະທີ່ກຳລັງເລືອກຄຳຢູ່ນັ້ນ ໂຈນເພດຊາຍກໍໄດ້ຈັບເອົາຄຳນ້ຳໜັກກໍຄື 6 ບາດເນາະ ແລ້ວກໍແລ່ນໜີອອກຈາກຮ້ານໄປ, ເຊິ່ງສ້າງຄວາມຕົກອົກຕົກໃຈໃຫ້ຄົນທີ່ວ່າຢູ່ໃນເຫດການເນາະ. ກໍຄືອັນນີ້ຈຸດເບື້ອງຕົ້ນເນາະ ທີ່ວ່າມີການກໍ່ເຫດ ກໍຄືມີຊາຍໜຸ່ມເຂົ້າໄປຮ້ານຄຳ ໄປເບິ່ງຄຳ, ຫຼັງຈາກນັ້ນຈັບຄຳໃນມືແລ່ນອອກໄປເລີຍເນາະ, ກໍເລີຍວ່າເຮັດໃຫ້ເປັນເຫດການວຸ່ນວາຍກັນໜ້ອຍໜຶ່ງເນາະ ສຳລັບເຫດການທີ່ວ່າເກີດຂຶ້ນຢູ່ຕະຫຼາດວັງວຽງ. ຫຼັງຈາກນັ້ນບໍ່ນານເນາະ ພາບຂອງຄົນຮ້າຍກໍປາກົດຂຶ້ນມາ ແລ້ວກໍເບາະແສຕ່າງໆຂອງຄົນຮ້າຍກໍປາກົດຂຶ້ນມາໃນໂຊຊຽວຂອງລາວ, ເຊິ່ງຫຼາຍຄົນກໍເຂົ້າໄປຄອມເມັນຕ່າງໆນານາ ເພາະວ່າເປັນໂຈນໜ້າຕາດີ ແລ້ວກໍເປັນໂຈນໜຸ່ມເນາະ, ເຊິ່ງວ່າເປັນຜູ້ບ່າວ ຍັງເປັນຜູ້ບ່າວເນາະ, ກໍຄືໜ້າຕາກໍອາວດີ ຮູບຮ່າງກໍອາວດີ ເບິ່ງຄົນກໍຊົງມີຖານະ, ແຕ່ວ່າມາກໍ່ເຫດລັກສະນະແບບນີ້ ກໍເລີຍວ່າເປັນທີ່ຖົກຖຽງໃນສັງຄົມ, ກາຍເປັນປະເດັນທີ່ສັງຄົມຖົກຖຽງກັນ ມີທັງບວກມີທັງລົບ, ເຊິ່ງວ່າຜູ້ກ່ຽວກໍມີຮູບຮ່າງໜ້າຕາ ແລ້ວກໍຮູບປະພັນສັນຖານຄ່ອນຂ້າງທີ່ຈະດີເນາະ. ກໍຄືຂ່າວລ່າສຸດອອກມາກໍເປັນຂ່າວດີ ຈັບຕົວໄດ້ແລ້ວໃນວັນທີ 26 ທັນວາ ປີ 2025 ກໍຄືສາມາດນຳເອົາຂອງກາງທີ່ເປັນຄຳ 6 ບາດ ທີ່ຖືກລັກໄປກັບຄືນມາໃຫ້ເຈົ້າຂອງຮ້ານໄດ້ເປັນທີ່ຮຽບຮ້ອຍ. ຕອນນີ້ຢູ່ໃນຂັ້ນຕອນຂອງການສືບສວນສອບສວນ ແລະກະດຳເນີນຄະດີຂອງເຈົ້າໜ້າທີ່ເນາະ, ກໍຄືຢູ່ໃນຂັ້ນຕອນຂອງກົດໝາຍຕໍ່ໄປ. ຄົນກໍ່ເຫດເນາະ ກໍຄືຜູ້ຈົບຜູ້ງາມ ຜູ້ຫຼໍ່ ໜ້າຕາດີເນາະ, ແຕ່ວ່າບໍ່ໜ້າຕັດສິນໃຈມາເຮັດແບບນີ້ ເພາະວ່າມັນໄດ້ກາຍເປັນຂ່າວລັກສະນະແບບນີ້ ແລ້ວກະເຂົາກໍບໍ່ໄດ້ປິດໜ້າປິດຕາ, ເຂົາກໍເຫັນຮູບຮ່າງໜ້າຕາທັງໝົດເນາະ, ກໍເລີຍວ່າກາຍເປັນເລື່ອງເສື່ອມເສຍໃຫ້ກັບສັງຄົມໃນປັດຈຸບັນ. ໃຜທີ່ກຳລັງມີແຜນທີ່ຈະເຮັດແບບນີ້ ໃຫ້ເບິ່ງຕົວນີ້ເປັນຕົວຢ່າງເນາະ, ເປັນເຄສຕົວຢ່າງ ແລະກະໃຫ້ຢຸດຄວາມຄິດແບບນີ້ຊະ ເພາະວ່າມັນບໍ່ດີປານໃດ ມັນໄດ້ບໍ່ຄຸ້ມເສຍ ຖືກຈັບມານີ້ເສຍເວລາ ເສຍອະນາຄົດ ເສຍເງິນ ແລະກະເສຍພາບລັກ ເສຍຮອດວົງຕະກຸນ. ກໍເລີຍວ່າຝາກເຕືອນກັນ ທ່ານໃດທີ່ວ່າມີຄວາມຄິດຢູ່ໃນຫົວວ່າຢາກຈະໄປປຸ້ນຄຳ ຫຼືວ່າໄປຈີ້ໄປຊິງຊັບຫຍັງຕ່າງໆ ໃຫ້ຢຸດຄິດຊະ ເພາະວ່າສິ່ງທີ່ໄດ້ມານີ້ມັນບໍ່ຄຸ້ມເສຍຢ່າງແນ່ນອນເນາະ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເລື່ອງຂອງແຮງງານລາວທີ່ວ່າລັກລອບເຂົ້າໄທເນາະ ກໍຄືຕຳຫຼວດທາງຫຼວງຂອງໄທສະກັດຈັບຂະບວນການລັກລອບຂົນແຮງງານເຖື່ອນ ຫຼືວ່າແຮງງານຕ່າງດ້າວທີ່ຜິດກົດໝາຍ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວເດັ່ນພູມິພາກທົ່ວໄທ ການຈະນະບູລີເນາະ ກໍຄືເປັນແຟນເພຈຂອງໄທ. ຕຳຫຼວດທາງຫຼວງ 5 ແລະກະກອງກຳກັບການ 6 ກອງບັງຄັບການຕຳຫຼວດທາງຫຼວງສືບຊາບວ່າ ຈະມີຂະບວນການລັກລອບຂົນສົ່ງແຮງງານຕ່າງດ້າວຫຼົບໜີເຂົ້າເມືອງໃນຊ່ວງເທດສະການປີໃໝ່ ຈຶ່ງໄດ້ອອກກວດສອບ ແລະກະພົບລົດກະບະຕ້ອງສົງໄສ ກ່ອນຈະຮຽກໃຫ້ຢຸດເພື່ອທຳການກວດກາ. ຈາກການກວດສອບພົບຊາວ ສປປ ລາວ ຫຼືວ່າຄົນລາວນັ່ງຢູ່ໃນຫ້ອງໂດຍສານ ແລະກະຊຸກເຊື່ອງຢູ່ທ້າຍກະບະ ລວມທັງໝົດເກືອບ 10 ຄົນ ເຊິ່ງບໍ່ສາມາດທີ່ຈະສະແດງໜັງສືປະຈຳໂຕຕ່າງໆ ບໍ່ວ່າຈະເປັນພາສປອດ ຫຼືວ່າປຶ້ມຜ່ານແດນທີ່ໃຊ້ແທນໜັງສືຜ່ານແດນເນາະ. ກໍຄືຈາກການສອບສວນ ຜູ້ຕ້ອງຫາໃຫ້ການຮັບສາລະພາບວ່າເດີນທາງຈາກກຸງເທບມະຫານະຄອນ ໂດຍໄດ້ຈ້າງວານລົດຍົນຄັນດັ່ງກ່າວໃນລາຄາຄົນລະ 1,800 ບາດ ເພື່ອມຸ່ງໜ້າໄປຍັງບ້ານປາກແຊງ ຕຳບົນນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາທັງໝົດ ສົ່ງໃຫ້ກັບພະນັກງານ ສພ ເມືອງອຳນາດຈະເລີນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງແຮງງານເຖື່ອນຂອງລາວ ເວົ້າງ່າຍໆກໍຄືໄປເຮັດວຽກຢູ່ໄທ ບໍ່ມີເອກະສານ ແລະກໍຢາກກັບມາບ້ານ ແຕ່ຕ້ອງອາໄສແບບວ່າຂະບວນການແບບໄປທາງທຳມະຊາດວ່າຊີ້ນະ ຈະເປັນລັກສະນະແບບນີ້. ກໍຄືຕອນໄປນີ້ກໍໜ້າຈະໄປດ້ວຍວີຊາທ່ອງທ່ຽວ ຂໍອະໄພ ກໍຄືພວກພາສປອດຫຍັງຕ່າງໆນີ້ແຫຼະ ກໍຄືນັກທ່ອງທ່ຽວທົ່ວໄປ ແຕ່ວ່າໄປລັກເຮັດວຽກ ສຸດທ້າຍແລ້ວຢາກກັບມາບ້ານ ມັນກໍຕ້ອງໃຊ້ເອກະສານເນາະ ກໍຄືມັນຈະເປັນໂອເວີສເຕ ແລ້ວກໍຈະຖືກປັບໃໝ ຫຼືອາດຈະຖືກຈັບເນາະ. ສະນັ້ນຕ້ອງອາໄສນາຍໜ້າ ຫຼືວ່າຂະບວນການເຖື່ອນທີ່ເຂົາເຈົ້າພາຂ້າມຕາມຊ່ອງທາງທຳມະຊາດ ອັນນີ້ກໍຈະເຮັດໃຫ້ບໍ່ເສຍເງິນ ແລ້ວກໍບໍ່ຖືກຈັບເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.